ຕູພົນຫົວໃສ່ຕາກູກໍພໍໃຈ. ມຶງຂົ່ມເຫງຫົວໃຈກູຕ່າງຫາກ. ມັນຊິເປັນແບບຊັ້ນກໍໄດ້ຂໍອະນຸຍາດຈາກເຈົ້າຄືກັນ. ຂໍອະນຸຍາດມຶງກໍມາຢູ່ນຳກູ. ກູບໍ່ໄດ້ລຶກຊຶ້ງເຖິງຂະໜາດວ່າມຶງຊິເປັນເຖິງຂະໜາດຕັດພີ່ຕັດນ້ອງ. ແລ້ວບັດນີ້ກູບໍ່ຢາກໃຫ້ເອີ່ຍຊື່ເຖິງມຶງອີກ. ບໍ່ເອີ່ຍຊື່ຈັ່ງໃດມັນບໍ່ໄດ້ຕັດພີ່ຕັດນ້ອງ. ບາງຄັ້ງກູຈົມຫົວໃຈ. ເຮົາແຄ່ຟັງແຄ່ເຫັນຄຳເວົ້າຂອງເພິ່ນນະ ປາດໂທ້ ຈຳວ່າແບບຕາຍແບບບໍ່ຝັງສົບກັນເລີຍເນາະ. ໂດຍ ໂອ້ຍວ່າ ກໍຜູ້ຂ້າກໍຈົນສະພັດສະພອຍໄປຫັ້ນແຫຼະ ຄືວ່າ ທີແລກກໍໄດ້ຮັບຄວາມຊ່ວຍເຫຼືອກໍດີໃຈແລ້ວເນາະ. ໂດຍ ເປັນນ້ຳຕາຫຼັ່ງນ້ຳຕາໄຫຼພຸ້ນແຫຼະ. ພໍມາບັນຫາໃນຄອບຄົວມັນເກີດ ບັດນີ້ມັນກໍຢູ່ບໍ່ໄດ້ ມັນກໍໄປ. ແມ່ນ ຢູ່ໄປກໍບໍ່ສະບາຍອົກສະບາຍໃຈເນາະ. ໂດຍ ຄືວ່າຈັ່ງຊັ້ນແຫຼະ ຜູ້ໃດແດ່ ຊື່ໃຜແດ່? ກໍນາງບົວຄຳຫັ້ນເດ້. ໂອ້ ເປັນຊື່ກັນສອງຄົນເລີຍ? ບໍ່ ເປັນຊື່ໃນໃບຕາດິນ ເປັນຊື່ຜູ້ຂ້າຜູ້ດຽວ. ອໍ ແຕ່ວ່າໃນນາມທີ່ວ່າເຮົາຂໍຄວາມຊ່ວຍເຫຼືອ ຂໍສອງຄົນ. ໂອ້ ຍາມແບບເຮົາໄປຂໍຄວາມຊ່ວຍເຫຼືອກໍມີຊື່ເອື້ອຍນຳ ຊື່ອ້າຍນຳ. ໂດຍ ອັນນີ້ກໍເຄີຍມີກໍລະນີ ຜູ້ຂ້າບໍ່ມີສິດ ເພາະວ່າຜູ້ໃຫຍ່ເພິ່ນຊ່ອຍມາແລ້ວ ເຮົາກໍຢາກໃຫ້ມັນເປັນ ເວົ້າງ່າຍໆ ຄືວ່າໃຫ້ມັນເປັນທີ່ພັກພິງຕໍ່ໄປຕໍ່ລູກຕໍ່ຫຼານນະ ເພາະວ່າເຮົາກໍໄດ້ມາໂດຍກຸສົນບຸນ ຜົນບຸນແມ່ນບໍ່? ໂດຍ ໂດຍ ແມ່ນໆ ແລ້ວເຮົາກໍບໍ່ຢາກຄ້ຳບໍ່ຢາກຂາຍ ເພາະເຮົາກໍບໍ່ມີຫັ້ນນະ. ໂດຍ ເພື່ອຊິໄດ້ມາກໍ ໂອ້ ມັນທຳມະດາ. ໂດຍ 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 ຊິເວົ້າແຕ່ຄົກເລີຍເດີ. ໂດຍ ເອົ້າ ຜູ້ຂ້າຢູ່ພຸ້ນ ຢູ່ເຮືອນຫຼັງພຸ້ນ. ໂອ້ ຢູ່ເຮືອນນຳອາຈານແມ່. ອາຈານແມ່ ອາຈານແມ່ ອາຈານ ອິນທູອອນນະເດ້. ອາຈານອິນທູອອນ. ໂອ້ ອັນບ້ານ ຄຸ້ນໆ ຄົວສຳມະໂນຄົວຜູ້ຂ້າກໍຂຶ້ນກັບເພິ່ນຢູ່ພຸ້ນ. ໂອ້ ບັດນີ້ແຫຼະ ເຮືອນຫຼັງເກົ່າຫຼັງນ້ອຍທີ່ຜູ້ຂ້າຢູ່ ມັນຊຸໂຊມ ມັນຮົ່ວ ມັນຫຍັງຫັ້ນນະ. ໂດຍ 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 ມັນຂຶ້ນແລ້ວມັນຢູ່ບໍ່ໄດ້. ໂດຍ ແລະເອື້ອຍເພິ່ນກໍເລີຍລົມກັບຫຼານນີ້ວ່າໃຫ້ຜູ້ຂ້າມານອນຢູ່ພີ້. ໂອ້ ໂດຍ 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 ເຂົ້າໃຈແລ້ວ ສະແດງວ່າເຮືອນ ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະມາຫາເຂດເຂດໜຶ່ງ ເຊິ່ງກະເປັນເຂດທີ່ ເຂດເກົ່ານັ້ນແຫຼະ ພໍ່ແມ່ພີ່ນ້ອງ ເຂດເກົ່າຂອງລຸ້ນບ່າວຕຽງ ພໍ່ແມ່ພີ່ນ້ອງ ບ່າວຕຽງທອງທີ່ເພິ່ນໄດ້ຊ່ອຍເຫຼືອສະໄໝກ່ອນນະ ພໍ່ແມ່ພີ່ນ້ອງ. ເຊິ່ງກະເພິ່ນໄດ້ຊ່ອຍໃນຊ່ວງໜຶ່ງ ພໍ່ແມ່ພີ່ນ້ອງ ແລ້ວບັດນີ້ກະມີເລື່ອງລາວຕ່າງໆນານາ ກະມີບັນຫາກັນໃນຄອບຄົວນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະເລີຍບໍ່ໄດ້ຢູ່ບ້ານທີ່ຖືກສ້າງມາໂດຍຈາກສາຍບຸນນະ ໂດຍສາຍບຸນເພິ່ນນັ້ນແຫຼະ ທາງບ່າວຕຽງເນາະ ພໍ່ແມ່ພີ່ນ້ອງ. ກະເຊິ່ງຖືວ່າເຮືອນທີ່ເຂົາສ້າງໃຫ້ ເຮືອນທີ່ບ່າວຕຽງສ້າງໃຫ້ ອ້າຍເພິ່ນບໍ່ໄດ້ຢູ່ເລີຍ ພໍ່ແມ່ພີ່ນ້ອງ. ອາດຈະມີບັນຫາກັນໃນຄອບຄົວ ອ້າຍນ້ອງກັນນັ້ນແຫຼະ ເອື້ອຍອ້າຍນ້ອງກັນນັ້ນແຫຼະເນາະ. ເຊິ່ງກະບ່າວນົງກະຍັງບໍ່ແນ່ຊັດວ່າເປັນຍ້ອນຫຍັງທີ່ເພິ່ນບໍ່ໄດ້ຢູ່ ເປັນຍ້ອນຫຍັງເພິ່ນກໍໄດ້ໜີອອກມາ ພໍ່ແມ່ພີ່ນ້ອງ. ດຽວມື້ນີ້ເຮົາຊິມາຖາມນຳກັນ ພໍ່ແມ່ພີ່ນ້ອງ FC ບ່າວຕຽງ ບ່າວລີ ບ່າວນິວ ບ່າວນ້ອງພັດໄຊ ກະກະລຸນາເບິ່ງຈົນຈົບນະ ໜ້າຈະຈື່ຄົນນີ້ໄດ້ ພໍ່ແມ່ພີ່ນ້ອງນະ. ຈະໄດ້ຂໍມາຂອບໃຈຂອບພະຄຸນທີ່ບໍ່ຂ້າມໂຄສະນາ ກົດຕິດຕາມໃຫ້ກຳລັງໃຈເນາະ. ເອົ້າ ພໍ່ແມ່ພີ່ນ້ອງ ໂຕ ເຫັນແລ້ວກະບ່າວນົງບີບໃຈນຳ ພໍ່ແມ່ພີ່ນ້ອງ. ເຫັນແລ້ວກະ ໂອ້ ໜ້າສົງສານເພິ່ນນະ ພໍ່ແມ່ພີ່ນ້ອງ. ບໍ່ມີທີ່ເພິ່ງ ບໍ່ມີທີ່ເພິ່ງ ແຕ່ວ່າເພິ່ນມາຢູ່ພີ້ກໍຈັກມາຢູ່ເຮືອນຜູ້ໃດເນາະ. ດຽວໄປຟັງນຳກັນເຫດຜົນ ໄປ ໄປພີ່ນ້ອງ ພີ່ນ້ອງ. ດຽວຊິເຂົ້າໄປຖາມ ແລ້ວກະຊື້ເຄື່ອງຝາກຕ້ອນເພິ່ນເລັກໆນ້ອຍໆ ພໍໄດ້ອັນນີ້ແຫຼະພີ່ນ້ອງ. ຕິດຄັກແທ້. ນະ ມື້ນີ້ກັບມາກັບ ສະບາຍດີເດີ ບ່າວບາງ ເພື່ອນພີ່ນ້ອງ ມາ ກັນ ມານຳກັນຊ່ວງເຊົ້າ. ໂດຍ ເພາະວ່ານັດອ້າຍເພິ່ນມາວານນີ້ ຕອນແລງວານນີ້ກໍໄດ້ນັດເພິ່ນ. ໂດຍ ມື້ນີ້ກໍເລີຍມາຫາເພິ່ນ. ມາຟັງເລື່ອງລາວນຳກັນໄປນະ. ກະພໍ່ແມ່ພີ່ນ້ອງກໍຄືຊິຈື່ດອກ ຜູ້ທີ່ຕິດຕາມບ່າວຕຽງເນາະ ບ່າວຕຽງ ນ້ອງພັດໄຊ ບ່າວນ້ອງກໍບໍ່ຮູ້ເລື່ອງຫຍັງພໍ່ແມ່ພີ່ນ້ອງ ແຕ່ວ່າແມ່ເພິ່ນຢູ່ຕະຫຼາດເພິ່ນແນະນຳມາ. ສະບາຍດີອ້າຍ. ໂດຍ ສະບາຍດີ. ເອົາອັນນີ້ຂອງມາຝາກ ມັນເຂົ້າກັບແນວກິນ. ໂດຍ ບໍ່ແມ່ນຕົວນີ້ຕິ? ແມ່ນບໍ່? ເອົາຕົວນັ້ນ ຕົວມີລາບ. ເອີຍ ລືມໄປພີ່ນ້ອງ ອັນນີ້ຊິເອົາໄປກິນຕາມທາງ ຕົວນັ້ນຊິມີລາບ ມີລາບຄືກັນ. ຕະ ອັນນີ້ແຫຼະລຸງອາດ ພີ່ນ້ອງ ອ້າຍອາດເນາະ. ອໍ ນີ້ໆໆ ຂອງແທ້ ມີລາບ ລາບກ້ອຍຊອຍຊີ້ນ ລາບກ້ອຍຊອຍຊີ້ນເລີຍ. ມາມື້ແລກມີລາບມາຕ້ອນໂລດເນາະ. ແມ່ນ ມີລາບ ມີແນວຢູ່ແນວກິນມາຝາກເພິ່ນ ໃຫ້ພີ່ນ້ອງ ກະເທີໄດ້ມາ ເທື່ອໜ້າເທື່ອໃນຊິໄດ້ມາຫາເພິ່ນອີກ. ໂອ້ຍ ສະບາຍດີເດີ. ໂຕ ພໍ່ແມ່ພີ່ນ້ອງຈື່ໄດ້ບໍ່ນໍເນາະ? ຄືຊິຈື່ເນາະ. ຄືຊິຈື່ຢູ່ດອກ ເນາະ ທີ່ເພິ່ນຊ່ອຍເຫຼືອ. ສະໄໝຈັກເດືອນລະອ້າຍ? ຊິຂວບປີແລ້ວໄດ໋. ໂອ້ ຊິຂວບປີແລ້ວ. ແຕ່ກ່ອນນີ້ອ້າຍຢູ່ທາງໃດ? ແຕ່ກ່ອນນີ້ບ່ອນເກີດເລີຍເນາະ ເວົ້າແຕ່ ໂດຍ ບ່ອນເກີດເລີຍເນາະ. ບ່ອນເກີດ ເກີດຢູ່ເຊໂນ. ໂອ້ ແຕ່ວ່າມາໃຫຍ່ຢູ່ບ້ານເຫຼົ່າເຮົານີ້ ບ້ານເຫຼົ່າດອນແດງນີ້ນະ. ອໍ ເຫຼົ່າດອນແດງ. ແຕ່ນ້ອຍໆ ພຸ້ນ ແຕ່ນ້ອຍ ແຕ່ອາຍຸ 7 ປີ 8 ປີພຸ້ນບວດ. ໂດຍ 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 ໂດຍ. ມາບວດຢູ່ບ້ານພໍ່ ບ້ານພໍ່ຢູ່ບ້ານດອນແດງ. ໂອ້ ໂດຍ ບ້ານພໍ່ຢູ່ບ້ານດອນແດງເຮົານີ້ເນາະ. ໂດຍ. ສະແດງວ່າກຳເນີດເຮົາກໍຢູ່ທາງເມືອງຊົນເບິດ ແຖວເມືອງຊົນເບິດເນາະ. ໂດຍ ແມ່ເປັນຄົນວຽງຈັນ. ແມ່ເປັນຄົນວຽງຈັນ. ພໍ່ເປັນທະຫານເດ້. ໂອ້ ໂດຍ ພໍ່ເປັນທະຫານ. ອ້າຍເອື້ອຍນ້ອງມີຫຼາຍບໍ່? ມີຈັກຄົນ? ອ້າຍນ້ອງມີສາມຄົນ. ສາມຄົນ. ໂດຍ. ແຕ່ກໍຄອບໃຜຄົວມັນນີ້ລະ ເນາະ. ຕ່າງຄົນຕ່າງມີຄອບຄົວ. ໂດຍ. ສະແດງວ່າ ຄອບຄົວກໍບໍ່ອຸ່ນອຽນປານໃດ ມັນປະມານນັ້ນແຫຼະ. ມັນກໍບໍ່ເພິ່ງກັນບໍ່ໄດ້ ເວົ້າງ່າຍໆ. ໂດຍ ໂດຍ ໂດຍ. ແລ້ວສ່ວນຕົວຂ້າກໍແບບວ່າບໍ່ສະໜິດກັບພີ່ນ້ອງຫັ້ນນະ. ອໍ ມາສະໜິດທັງພີ່ນ້ອງທັງລູກທັງຫຼານຫຼາຍກວ່າ. ໂອ້ ເພາະວ່າເຮົາເກີດຮ່ວມກັນກໍຈິງ ແຕ່ວ່າເກີດມາແລ້ວກໍຕ່າງຄົນຕ່າງແຍກຍ້າຍກັນໄປຫັ້ນນະ. ໂດຍ ໂດຍ ໂດຍ. ມັນກໍເລີຍເຮັດໃຫ້ແບບວ່າມາສະໜິດທາງນີ້ຫຼາຍກວ່າ. ໂອ້ ກໍເລີຍວ່າມາທາງພີ້. ໂດຍ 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 ໂດຍ. ໂອ້ ເອົ້າ ຈັກຊິວ່າຈັ່ງໃດເນາະ. ພໍ່ແມ່ນີ້ຍັງບໍ່? ເສຍເບິດແລ້ວ. ເສຍເບິດແລ້ວ. ໂອ້ ໂດຍ ພໍ່ແມ່ເພິ່ນກໍເສຍເບິດແລ້ວ ຍັງໄດ້ແຕ່ອ້າຍນ້ອງ. ໂດຍ. ອັນເອື້ອຍບົວຄຳນີ້ເປັນເອື້ອຍກົກບໍ່? ເອື້ອຍຜູ້ຂາຍ. ໂອ້ ເປັນເອື້ອຍກົກ. ໂດຍ. ແລ້ວກະຕໍ່ລົງມາກະ ມີອ້າຍຜູ້ໜຶ່ງຢູ່ວຽງ. ໂອ້ ມີອ້າຍຜູ້ໜຶ່ງຢູ່ວຽງ. ສະແດງວ່າອ້າຍອາດນີ້ເປັນຄົນສຸດທ້າຍ. ບໍ່ແລ້ວ ມີອີກຜູ້ໜຶ່ງ. ມີອີກຜູ້ໜຶ່ງ ແຕ່ວ່າເສຍແລ້ວ. ໂອ້ ກໍເລີຍບໍ່ໄດ້ນັບ. ກໍເລີຍວ່າສີ່ຄົນເນາະ. ໂດຍ ອ້າຍນີ້ເປັນຄົນທີສີ່ ພີ່ນ້ອງ ລຸງອາດ. ແຕ່ກ່ອນອະດີດເພິ່ນກໍເຄີຍບວດຢູ່ໃນຜ້າເຫຼືອງ. ບວດເທື່ອນ້ອຍນີ້ແຫຼະ ພໍກະແປະນີ້ແຫຼະ. ຕາມພາສາເດັກນ້ອຍເຮົານັ້ນແຫຼະ. ໂດຍ ຄືວ່າທາງພຸ້ນກໍວ່າມີບ້ານມີຊ່ອງເປັນຂອງລຸງອາດເບິດບໍ່? ມັນກໍຄືວ່າເພິ່ນຊ່ວຍເຫຼືອ ກໍຂໍໃນນາມທີ່ວ່າສອງຄົນຫັ້ນນະ. ຊິວ່າເປັນຂອງຜູ້ຂ້າຜູ້ດຽວກໍບໍ່ແມ່ນນະ. ໂອ້ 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 ຄືວ່າຈັ່ງຊັ້ນແຫຼະ. ຜູ້ໃດແດ່ ຊື່ໃຜແດ່? ກໍນາງບົວຄຳຫັ້ນເດ້. ໂອ້ ເປັນຊື່ກັນສອງຄົນເລີຍ? ບໍ່ ເປັນຊື່ໃນໃບຕາດິນ ເປັນຊື່ຜູ້ຂ້າຜູ້ດຽວ. ອໍ ແຕ່ວ່າໃນນາມທີ່ວ່າເຮົາຂໍຄວາມຊ່ວຍເຫຼືອ ຂໍສອງຄົນ. ໂອ້ ຍາມແບບເຮົາໄປຂໍຄວາມຊ່ວຍເຫຼືອກໍມີຊື່ເອື້ອຍນຳ ຊື່ອ້າຍນຳ. ໂດຍ. ແຕ່ວ່າໃບຕາດິນນະເປັນຊື່ຂອງລຸງອາດ ອ້າຍອາດເບິດ. ໂອ້ ເຮັດຈັ່ງໃດ ເປັນຈັ່ງໃດຄືໄດ້ອອກຈາກນັ້ນ? ຢູ່ກັນໄປແລ້ວມັນກໍບໍ່ຖືກບໍ່ຕ້ອງກັນນີ້ແຫຼະ. ກໍຄື ກໍຄືອັນນ່າ FC ຜູ້ໃຫຍ່ທຸກທ່ານເຫັນຫັ້ນແຫຼະ ມັນເປັນແບບນັ້ນ ກັບລູກຄ້າກໍຢາກເວົ້າຄືນຫຼັງຫັ້ນນະເນາະ ເນາະ ເວົ້າຄືນຫຼັງມັນກະຊິເປັນເລື່ອງເປັນລາວຊື່ໆ ບໍ່ຢາກເວົ້າຄືນຫຼັງ ໂດຍ ກະເປັນຕາມທີ່ລູກຄ້າຊີ້ແຈງຜ່ານມາ ໂດຍ ໃຫ້ພໍ່ແມ່ພີ່ນ້ອງເຫັນກັນນະເນາະ ຕາມພໍ່ແມ່ພີ່ນ້ອງເຫັນ ໂດຍ ຕິດຕາມກັນມານັ້ນແຫຼະ ເລື່ອງລາວກໍເປັນຈັ່ງຊັ້ນ ເພິ່ນກໍບໍ່ຢາກເວົ້າເລື່ອງເກົ່າ ເຫັນແລ້ວກະ ຄັນເວົ້າເລື່ອງເກົ່າມັນກໍບໍ່ຈົບຈັກເທື່ອນະ ເວົ້າແລ້ວກໍບໍ່ຈົບຈັກເທື່ອ ໃຫ້ FC ໃຫ້ຜູ້ໃຫຍ່ຕັດສິນກັນເອົາເອງ ເບິ່ງເອົາເອງນະ ໂດຍ ແຕ່ວ່າຂ້ອຍກະເຫັນແມ່ຜູ້ໜຶ່ງຢູ່ຕະຫຼາດນັ້ນແຫຼະ ເພິ່ນກະແນະນຳມາ ເພິ່ນແນະນຳວ່າມາຖ່າຍແດ່ເດີ ເພາະວ່າລຸງອາດເພິ່ນກໍເຄີຍຖືກຊ່ອຍເຫຼືອມາ ກໍຍ້ອນມີບັນຫາກັນນີ້ແຫຼະ ເພິ່ນກໍໄດ້ ກໍນັ້ນແຫຼະ ກໍຄືວ່າບໍ່ຢາກເວົ້າ ຄັນເວົ້າຈັກໜ້ອຍມັນ ເນາະ ມັນກໍຊິເປັນເລື່ອງ ເພິ່ນເວົ້າຈັ່ງໃດກໍ ເລົ່າຄວາມເກົ່າຜິດກັນ ເພິ່ນເວົ້າ ເລົ່າຄວາມເກົ່າມັນຊິຜິດກັນ ໂດຍ ເລື່ອງມັນແລ້ວໄປແລ້ວ ມັນແລ້ວໄປຊະ ເພິ່ນກໍເລີຍຢາກໃຫ້ມາຊ່ອຍ ຜູ້ໃຫຍ່ເພິ່ນຕັດສິນກັນເອົາເອງ ເພິ່ນເນາະ ເອົາເອງຫັ້ນນະ ໂດຍ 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 ເຂົ້າໃຈ ເຮົາກໍເຫັນຄລິບເຈົ້າຢູ່ ເຮົາມາເບິ່ງຄລິບເຈົ້າສອງສາມມື້ຫຼັງ ວ່າເຫັນ ເພາະວ່າແມ່ເພິ່ນຢາກໃຫ້ມາຖ່າຍແຫຼະ ເຮົາກໍເລີຍໄປກົດ ໄປຄົ້ນຫາໃນຢູທູບ ຜູ້ໃດວ່າລຸງອາດ ກໍເລີຍໄປເບິ່ງ ໂອ້ ວ່າຖືວ່າຮ້າຍແຮງເດ້ພີ່ນ້ອງ ຄຳເວົ້າຄຳຈາເນາະ ຖືວ່າແບບ ໂອ້ ເຮົາຟັງ ຂະໜາດເຮົາເປັນຜູ້ບໍ່ແມ່ນຍາດ ເຮົາແຄ່ຟັງແຄ່ເຫັນຄຳເວົ້າຂອງເພິ່ນນະ ປາດໂທ້ ຈຳວ່າແບບຕາຍແບບບໍ່ຝັງສົບກັນເລີຍເນາະ ໂດຍ ໂອ້ຍວ່າ ກໍຜູ້ຂ້າກໍຈົນສະພັດສະພອຍໄປຫັ້ນແຫຼະ ກໍຄືວ່າ ທີແລກກໍໄດ້ຮັບຄວາມຊ່ວຍເຫຼືອກໍດີໃຈແລ້ວເນາະ ໂດຍ ເປັນນ້ຳຕາຫຼັ່ງນ້ຳຕາໄຫຼພຸ້ນແຫຼະ ພໍມາບັນຫາໃນຄອບຄົວມັນເກີດ ບັດນີ້ມັນກໍຢູ່ບໍ່ໄດ້ ມັນກໍໄປ ແມ່ນ ຢູ່ໄປກໍບໍ່ສະບາຍອົກສະບາຍໃຈເນາະ ໂດຍ ແທ້ພີ່ນ້ອງ ນີ້ແຫຼະບັນຫາທຸກໝ່ອງທີ່ມັນມັກເກີດ ມັນຈະມີບັນຫາແບບນີ້ ແທ້ພີ່ນ້ອງ ແມ່ນ ບໍ່ວ່າແຕ່ລຸງອາດ ອ້າຍອາດດອກ ໂດຍ ໝ່ອງອື່ນກໍເປັນຄືກັນແບບນີ້ ສ່ວນຫຼາຍ ຄັນມາຢູ່ຮ່ວມກັນແລ້ວມັນຊິເປັນໂລດ ໂດຍ ນັ້ນແຫຼະ ເພິ່ນຈະວ່າຄັນເຮັດຫຍັງກໍໃຫ້ມີລາຍລັກອັກສອນຄັກແນ່ ຂະໜາດມີລາຍລັກອັກສອນກໍ ຫ້ວຍ ບາງເທື່ອເນາະ ໂດຍ ເຮົາກໍຍັງແພ້ ດ້ວຍທີ່ເບິ່ງລຸງອາດເພິ່ນກໍເປັນຄົນບໍ່ສູ້ຄົນໄປພີ່ນ້ອງ ເປັນຄົນບໍ່ສູ້ຄົນ ຜູ້ຂ້າຈະເປັນຄົນທີ່ແບບວ່າບໍ່ຢາກເວົ້າລຳໄລຫັ້ນນະ ເມື່ອທີ່ວ່າເຮົາຄິດວ່າເຮົາໄປໄດ້ແລ້ວ ເຮົາກໍໄປຊະ ເຮົາມີໝ່ອງເພິ່ງພິງກໍໄປຮັບ ໂດຍ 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 ໄປ ລູກຫຼານກໍຄືຊິບໍ່ຖິ້ມດອກວ່າ ໂດຍ ເນາະ ໂທຫາລູກຫາຫຼານ ກໍລູກຫຼານກໍວ່າ ມາໂລດນະບ່າວເອີຍ ວ່າຊັ້ນ ມີຫຍັງກໍມາກິນນຳກັນນີ້ແຫຼະ ວ່າຊັ້ນ ທຸກຍາກກໍມາຢູ່ນຳກັນນີ້ແຫຼະ ໂດຍ ໂດຍ ແຕ່ໃດແຕ່ໃດເຈົ້າກໍມາເພິ່ງແຕ່ເຮົາຢູ່ແລ້ວ ວ່າຊັ້ນ ລູກຫຼານວ່າຊີ້ນະ ດີເນາະ ລູກຫຼານເພິ່ນ ລູກຫຼານກໍບໍ່ໄດ້ຖິ້ມບໍ່ໄດ້ປະ ໂອ້ ເບິດລຸ້ນພໍ່ເພິ່ນ ເບິດລຸ້ນພໍ່ກໍຍັງ ລູກຫຼານກໍຍັງເບິ່ງນ້າບ່າວຄືເກົ່າ ໂດຍ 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 ໂອ້ ກໍດີໃຈມາກ ກໍແບບວ່າ ເຖິງວ່າຊິຂາດອຶດຂາດອີ່ມກໍຢ່ານະ ໂດຍ ຂໍແຕ່ວ່າເຮົາຢູ່ແລ້ວເຮົາສະບາຍໃຈ ເຮົາກໍຢູ່ໄປ ໂດຍ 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 ມັນອົດມັນອີ່ມ ຢ່າມັນ ຄອຍຫາກິນໄປ ໂດຍ ມີເທົ່າໃດກໍກິນ ນອນຫຼັບສະບາຍ ກິນເຂົ້າແຊບກໍພໍເນາະ ໂດຍ ບໍ່ໄດ້ຄິດວ່າມາແລ້ວໃຫ້ມັນເຫຼືອປູເສື່ອ ປູເສື່ອຮອງຮັບ ທີ່ບໍ່ແມ່ນຈັ່ງຊັ້ນ ອົດອີ່ມກໍຢ່າມັນນະ ຂໍແຕ່ວ່າມັນສະບາຍໃຈແລ້ວ ຜູ້ຂ້າກໍຢູ່ໄດ້ແລ້ວ ໂດຍ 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 ນະ ອັນນີ້ຄືເຮືອນຂອງຫຼານເລີຍບໍ່? ເຮືອນຂອງເອື້ອຍ ໂອ້ ເຮືອນຂອງເອື້ອຍ ແມ່ເຂົານັ້ນເປັນເອື້ອຍ ໂອ້ ເປັນລູກປ້າລູກລຸງ ແມ່ຂອງເຂົານະເປັນເອື້ອຍຂອງນີ້ແຫຼະ ເພິ່ນກໍເລີຍມາເພິ່ງມາອາໄສນຳເຂົາ ແຕ່ວ່າເຂົາກໍ ໂອ້ ໃຈດີ ບ້ານຫຼັງບັກໃຫຍ່ໄປພີ່ນ້ອງ ກໍໄດ້ນອນໃນຫ້ອງຄັກແນ່ໄດ໋ເນາະ ໂດຍ ດີ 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 ຖືວ່າກໍຫຼັງນັ້ນທີ່ເພິ່ນໃຫ້ມານີ້ກໍສ່ຳວ່າມອບໃຫ້ເອື້ອຍຊະເນາະ ກໍສ່ຳວ່າຈັ່ງຊັ້ນເນາະ ກໍບໍ່ໄດ້ມອບແຫຼະ ເພາະວ່າມັນມອບບໍ່ໄດ້ເດ້ ໂອ້ ເພາະວ່າມັນຍັງບໍ່ໄດ້ເຮັດຫຍັງເລີຍນະ ໂອ້ ແຕ່ວ່າກໍຈັກຊິ ເຮັດຈັ່ງໃດ? ບໍ່ເຮັດຈັ່ງໃດ ກໍມີແຕ່ປະໃຫ້ເພິ່ນຢູ່ ກໍຊິປະໃຫ້ເພິ່ນຢູ່ນັ້ນແຫຼະ. ໂດຍ ເຮົາກໍ ເພາະວ່າມັນກໍມີຄຳຄຳໜຶ່ງເດ້ ທີ່ຜູ້ຂ້າເວົ້າໄວ້ຕອນບ່າວຕຽງເຂົ້າໄປຊ່ອຍທີແລກ. ໂອ້ ຖ້າວ່າມີການຊ່ວຍເຫຼືອຂຶ້ນມານີ້ ອາດເຈົ້າຄິດວ່າເຈົ້າຊິເຮັດຈັ່ງໃດວ່າຊັ້ນ. ມີການຄ້ຳການຂາຍບໍ່ ເພິ່ນຖາມ. ຜູ້ຂ້າເວົ້າໄວ້ວ່າບໍ່ມີການຄ້ຳການຂາຍດິນຕອນນີ້ນະ. ໂອ້ ໃຫ້ຢູ່ໄປຊົ່ວລູກຊົ່ວຫຼານ. ໂດຍ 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 ເພາະວ່າຜູ້ຂ້າຍັງຍຶດຄຳນີ້ໄວ້ຄືເກົ່ານະ. ໂອ້ ຄັນວ່ານອກເສຍແຕ່ວ່າຜູ້ໃຫຍ່ເພິ່ນວ່າ ຜູ້ທີ່ເພິ່ນຊ່ອຍຊື້ຫັ້ນນະ ເພິ່ນຕໍ່ສາຍຕົງມາຫາບ່າວຕຽງວ່າ ບ່າວຕຽງເອີຍ ໃຫ້ໄປເຄຍໃຫ້ບ່າວອາດຊະເດີ ຈັ່ງຊີ້ ຊິຈັ່ງໃດກໍເຮັດ ອັນນັ້ນຄ່ອຍວ່າກັນໃໝ່. ໂອ້ ເພາະວ່າມັນກໍມີກໍລະນີແບບນີ້ຢູ່ເດ້ ກໍລະນີແບບວ່າຊິມີບັນຫາແບບນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ໃຈດີທີ່ເຄີຍຊ່ອຍເນາະ. ໂດຍ ເພິ່ນຕໍ່ຕົງໂລດໄດ໋ ຕໍ່ສາຍຕົງນະ ຂາຍເສຍໝ່ອງນັ້ນ ຂາຍໝ່ອງນັ້ນ ໄປຊື້ໝ່ອງອື່ນ. ໂດຍ ທີ່ໝ່ອງໃດກໍໄດ້ທີ່ວ່າສະບາຍໃຈເຮົາຫັ້ນນະ ແລ້ວແຕ່ຜູ້ໃຫຍ່ເພິ່ນຊິເຮັດ. ອັນນີ້ກໍເຄີຍມີກໍລະນີ ຜູ້ຂ້າບໍ່ມີສິດ ເພາະວ່າຜູ້ໃຫຍ່ເພິ່ນຊ່ອຍມາແລ້ວ ເຮົາກໍຢາກໃຫ້ມັນເປັນ ເວົ້າງ່າຍໆຄືວ່າໃຫ້ມັນເປັນທີ່ພັກພິງຕໍ່ໄປຕໍ່ລູກຫຼານນະ ເພາະວ່າເຮົາກໍໄດ້ມາໂດຍກຸສົນຜົນບຸນແມ່ນບໍ່? ໂດຍ ໂດຍ ແມ່ນໆ ແລ້ວເຮົາກໍບໍ່ຢາກຄ້ຳບໍ່ຢາກຂາຍ ເພາະເຮົາກໍບໍ່ມີຫັ້ນນະ. ໂດຍ ເພື່ອຊິໄດ້ມາກໍ ໂອ້ ມັນທຳມະດາ. ໂດຍ ໂດຍ ແລະຄົນທັງໂລກນີ້ບໍ່ແມ່ນວ່າມີແຕ່ເຮົາຜູ້ດຽວຫັ້ນນະ. ໜ້ອຍຄົນເດ້ ແມ່ນ ໄດ້ຮັບຄວາມຊ່ວຍເຫຼືອນີ້. ແມ່ນໆ ໃນເມື່ອເຮົາໄດ້ມາແລ້ວ ເຮົາກໍຢາກໃຫ້ມັນເປັນຊັບສົມບັດຂອງເຮົາຕໍ່ໆໄປ ເປັນຊັບສົມບັດລຸ້ນລູກລຸ້ນຫຼານ. ໂດຍ ເນາະ. ໂດຍ ເຖິງເພິ່ນບໍ່ມີອັນນັ້ນ ກໍໃຫ້ລຸ້ນລູກລຸ້ນຫຼານເຂົາໄດ້ໃຊ້. ໂດຍ ອັນນີ້ກໍແລ້ວແຕ່ຜູ້ໃຫຍ່ທີ່ເພິ່ນຊ່ອຍເຫຼືອ ແລ້ວແຕ່ຈຸດປະສົງເພິ່ນນະ. ແລ້ວແຕ່ຈຸດປະສົງ ຄັນເພິ່ນຄິດວ່າຜູ້ຂ້າຄິດຖືກແລ້ວກໍເພິ່ນວ່າ ແລ້ວແຕ່ລາວ. ໂດຍ ຜູ້ໃຫຍ່ເພິ່ນວ່າ ໃນເມື່ອມັນເປັນແບບຊີ້ກໍເຮັດໄປແບບຊີ້ຊະ ກໍແລ້ວແຕ່ເພິ່ນ. ໂດຍ ຖ້າຄິດວ່າ ເອົ້າ ຈັ່ງໃດກໍໄດ້ຊ່ອຍລຸງອາດ ແຕ່ວ່າຍັງບໍ່ຄັກບໍ່ແນ່ ກໍແລ້ວແຕ່ພໍ່ແມ່ພີ່ນ້ອງຕັດສິນເອົາວ່າ ຂາຍທີ່ຕົວນັ້ນໄປຊື້ໝ່ອງໃໝ່ ສ້າງເຮືອນໃໝ່ໃຫ້ເພິ່ນ ອັນນີ້ກໍເປັນໄປໄດ້ຄືກັນ ເຮັດໄດ້ຄືກັນ. ເພິ່ນກໍແລ້ວແຕ່ ໂດຍ ເພາະວ່າ ຊ່ອຍມານີ້ກໍໄດ້ ກໍເຫັນເຂດຫຼາຍເຂດກໍເປັນຈັ່ງຊັ້ນໄປເພິ່ນເນາະ ມັນຊິມັກມີບັນຫາ ແຕ່ວ່າຢ່າງແນ່ນອນຕາມເບິ່ງນີ້ກໍ ລຸງອາດກໍເປັນຄົນບໍ່ສູ້ຄົນຢູ່ແລ້ວໄປພີ່ນ້ອງ ເພິ່ນກໍບໍ່ມັກປາກ ບໍ່ມັກເວົ້າ ຄົນດອກ ມັນເບົາ ຄືວ່າຜູ້ຂ້າບໍ່ຢາກມີເລື່ອງມີຫຍັງຫັ້ນນະ ບໍ່ຢາກມີເລື່ອງແຫຼະເນາະ ພີ່ນ້ອງກັນພໍສ່ຳນີ້ຫັ້ນນະເນາະ. ໂດຍ ເກີດມາຮ່ວມຊາດດຽວກັນ ຊາດດຽວນີ້ແຫຼະມາຮ່ວມກັນ ຊາດຕໍ່ໄປຈັກຊິເຫັນກັນບໍ່ຫັ້ນນະ. ໂດຍ ກໍເລີຍວ່າ ໃນເມື່ອວ່າເປັນພີ່ນ້ອງກໍໃຫ້ເປັນພີ່ນ້ອງທີ່ປະເສີດຊະ. ໂດຍ ເຖິງວ່າເພິ່ນຊິມອງເຮົາໃນແງ່ໃດກໍຢ່າ ເຮົາຄິດວ່າເຮົາມອງໃນເພິ່ນວ່າເປັນພີ່ນ້ອງທີ່ວ່າປະເສີດ ທີ່ວ່າດີຕໍ່ກັນຊະ. ບໍ່ຢາກໃຫ້ມັນມີບັນຫາຕໍ່ກັນ ເຫັນບໍ່ ທີ່ວ່າຫຼີກໄດ້ກໍຫຼີກໄປຫັ້ນນະ. ໂດຍ ຜູ້ຂ້າກໍຊີວິດຄົນດຽວເນາະ. ແຕ່ໄປພີ່ນ້ອງເນາະ ຈັກຊິຖາມເລື່ອງໃດບາດນີ້ ໄປພີ່ນ້ອງ ຄອມເມັນຊ່ອຍກັນແດ່ເດີ. ຢາກໃຫ້ ດຽວນີ້ເພິ່ນມາຢູ່ບ້ານ ຢູ່ເມືອງຊົນແທ້ພີ່ນ້ອງ ເມືອງຊົນ ເພາະວ່າຕອນນັ້ນເຫັນນ້ອງພັດໄຊເພິ່ນເວົ້າຢູ່ ອ້າຍອາດເພິ່ນບໍ່ແມ່ນໄປຢູ່ເມືອງຊົນບໍ່? ບ່າວນົງກໍເລີຍຄິດວ່າໜ້າຈະແມ່ນຄົນຄົນດຽວກັນນີ້ແຫຼະ. ກໍເລີຍວ່າບ່າວນົງກໍຕາມຫາຕັ້ງແຕ່ອາທິດກ່ອນແຫຼະ ມາທຳອິດມື້ນັ້ນມາບໍ່ເຫັນເພິ່ນ ບໍ່ມີຜູ້ໃດຢູ່ເຮືອນເລີຍນະ ທັງເອີ້ນທັງຮ້ອງ ເພິ່ນວ່າໄປທຸລະແລ້ວ ລູກຫຼານເພິ່ນນັ້ນແຫຼະ ຫຼານເລນຫຼອນເພິ່ນໄປທຸລະແລ້ວເພິ່ນວ່າ ກໍເລີຍມາມື້ວານອີກ ໄປພີ່ນ້ອງ ມາຕອນແລງ ມາຖາມ ໂອ້ ຜູ້ດຽວກັນເລີຍ ກໍຢູ່ໃນຄລິບ ໄປພີ່ນ້ອງ ເນາະ ເລື່ອງຫາຢູ່ຫາກິນແຕ່ລະມື້ນີ້ເຮັດຈັ່ງໃດ? ຜູ້ຂ້າບໍ່? ໂດຍ ອາໄສກິນລູກນຳຫຼານນີ້ແຫຼະ. ໂອ້ ໂດຍ ມີຫຍັງກໍກິນໄປ. ໂດຍ ໂດຍ ບໍ່ມີກໍອົດ ຄືວ່າ. ໂດຍ ມີກິນ ບໍ່ມີກໍອົດ. ສະແດງວ່າລູກຫຼານມີຢູ່ມີກິນ ພາຢູ່ພາກິນຕາມເຮົາມີ ວ່າຊັ້ນເຖາະເນາະ. ໂດຍ ກິນຕາມໄດ້ ໃຊ້ຕາມມີ. ເພາະວ່າເຮົາກະທຳງານກໍບໍ່ໄດ້ເນາະ. ໂດຍ ເຮັດວຽກກໍບໍ່ໄດ້ແລ້ວໄປພີ່ນ້ອງ. ອັນນີ້ຂໍອະນຸຍາດຖາມ ທີ່ອາການແບບສັ່ນໆນີ້ ເກີດມາແຕ່ນ້ອຍບໍ່? ເປັນມາແຕ່ນ້ອຍບໍ່? ບໍ່ໄດ້ ຜູ້ຂ້າຫາກໍເປັນໄດ້ປະມານ 5-6 ປີ. ໂອ້ ມັນເລີ່ມສັ່ນມາເທື່ອລະໜ້ອຍ ເທື່ອລະໜ້ອຍ. ໂດຍ ໂດຍ 5-6 ປີຄືນຫຼັງໄປພີ່ນ້ອງ ກໍຊິປະມານປີ 2020 ນີ້ແຫຼະ ເລີ່ມແຕ່ 2017 18. ໂອ້ ເລີ່ມສັ່ນຄ່ອຍໆນີ້ໄປ ນີ້ມືນີ້ຊີ້ນີ້. ແລ້ວມັນກໍ ເຮົາບໍ່ໄດ້ໃສ່ໃຈສຸຂະພາບຄືວ່າຫັ້ນແຫຼະເນາະ. ຕອນນັ້ນກໍຄິດວ່າມັນຊິບໍ່ເປັນແບບນີ້ຫັ້ນນະ. ໂດຍ ໂດຍ ໂດຍ. ປ່ອຍປະລະເລີຍມາເລີຍ ແລ້ວກໍຈົນວ່າມາເລີ່ມທີ່ວ່າ ແຮງຂຶ້ນ ແຮງຂຶ້ນ ແຮງຂຶ້ນເລື້ອຍໆ. ແຕ່ວ່າເບິ່ງຮ່າງກາຍອ້າຍນີ້ ເປັນຄົນແຂງແຮງ ກ້າມໃຫຍ່ແມ່ນບໍ່ນາງ ແບບ ໂດຍ. ຄັນເພິ່ນເປັນປົກກະຕິນີ້ ໂອ້ ທຳງານໜັກນີ້ສະບາຍ. ເປັນຄົນແຂງແຮງວ່າຊັ້ນເຖາະ. ນະ ຄິດວ່າເປັນມາແຕ່ກຳເນີດ. ບໍ່. ເຄີຍໄດ້ໄປຫາໝໍ ເຄີຍໄປ ປຶກສາເພິ່ນບໍ່? ໄປຢູ່. ເພິ່ນວ່າຈັ່ງໃດ? ເພິ່ນວ່າເປັນໂລກພາກິນສັນ. ພາກິນສັນ. ໂດຍ. ໂອ້ ໂລກຫຍັງ ຈັ່ງວ່າແຫຼະ ເສັ້ນ ກ່ຽວກັບເສັ້ນນີ້ເນາະ. ໂດຍ. ກ່ຽວກັບເອັນກັບເສັ້ນນັ້ນແຫຼະ. ເປັນໂລກຄວາມເສື່ອມຂອງລະບົບປະສາດທີ່ສົ່ງຜົນຕໍ່ການເຄື່ອນໄຫວ. ແມ່ນ. ເກີດຈາກການ ເວລາເຮົາຍ່າງນີ້ມັນຈະລົ້ມ ປະສາດ. ໂອ້. ເວລາຖອຍຫຼັງນີ້ຕ້ອງໄດ້ຕັ້ງສະຕິຄັກໆ ແລ້ວຖອຍຫຼັງ ແລ້ວກ້າວຂຶ້ນ. ຕັ້ງຫຼັກບໍ່ໄດ້ໃນຫ້ວຍລົ້ມເດ້ເນາະ. ແມ່ນ ໄປຂ້າງໜ້ານີ້ພໍໄປໄດ້ຢູ່. ໂອ້. ແຕ່ກໍໄປຊ້າໆຫັ້ນນະ. ໂດຍ ໂດຍ ໂດຍ. ຄັນຂຶ້ນຫຼັງນີ້ ສັ່ນເນາະ ກ້າມເນື້ອມັນຊິເກັງເນາະ. ແມ່ນໆ. ອໍ ແມ່ນໝົດເລີຍ. ໃນມືແນ່ນີ້ຊາບໍ່? ແລະ ເສຍການຊົງຕົວ ມັກພົບໃນຜູ້ສູງ ອຸ່ນເດ້ ອາຍຸ ກໍອຸ່ນຢູ່ 60 ປີຂຶ້ນໄປ. ຖ້າເຮົາຈັບແບບນີ້ບໍ່ຕີງເນາະ. ມັນກໍຕີງຫັ້ນແຫຼະ ເພາະວ່າ ຕີງ ຕີງທາງໃນ. ມັນຊິຄ່ອຍຕີງຂຶ້ນມາເລື້ອຍ. ຄັນຖ້າເຮົາປ່ຽນທ່າທີແລກນີ້ ປ່ຽນຈັງຫວະ ປ່ຽນຈັງຫວະປະຄອງໂຕຢູ່ທີແລກນີ້ ມັນກໍຊິບໍ່ຕີງ. ອໍ. ແຕ່ວ່າເຮົາຢູ່ໄປເຮີ ມັນກໍຊິສັ່ນຂຶ້ນມາເລື້ອຍໆ ແລ້ວມັນກໍມີບາດຢຸດຄືກັນ. ບໍ່? ເວລາເຮົາບໍ່ໃສ່ຄວາມຄິດ ເຮົາບໍ່ຄິດ ເຮົາຄິດເລື່ອງເກົ່າເລື້ອຍ ເຮົາຄິດເລື່ອງເກົ່ານີ້ນະ. ມັນຊິສັ່ນໂລດ. ມັນກະ ຄັນເຮົາຄິດປົກກະຕິ ມັນກະຊິບໍ່ສັ່ນ. ຖ້າເຮົາປ່ຽນຄວາມຄິດນີ້ນະ ຕາມຜູ້ຂ້າສັງເກດເບິ່ງເດ້ ໂດຍ. ມັນຊິສັ່ນໂລດເດ້. ໂອ້. ມັນກ່ຽວກັບລະບົບປະສາດ. ຖ້າເຮົາຄິດແຕ່ເລື່ອງເກົ່ານີ້ ມັນຈະບໍ່ສັ່ນ. ແມ່ນ ມັນກະຊິຄ່ອຍບັນເທົາລົງ. ໂອ້ ແຕ່ວ່າຄ້າຍໆວ່າມີສະມາທິກັບເກົ່າໆ ເລື່ອງເກົ່າໆ ມັນຈະບໍ່ສັ່ນ. ຄິດຫຍັງກໍຄິດຢູ່ແບບຊັ້ນນະ. ຄິດຢູ່ກັບປັດຈຸບັນ. ໂດຍ. ຢູ່ກັບປັດຈຸບັນແລ້ວບໍ່ເປັນຫຍັງ ພໍປ່ຽນຄວາມຄິດໃໝ່ ໂດຍ ສັ່ນໂລດ. ໂອ້ ຂໍອະນຸຍາດ ຂານີ້ກໍສັ່ນບໍ່? ສັ່ນ. ອາຍຸ ຂາກໍສັ່ນ. ໂອ້ ໂອ້ຍ ຂ້ອຍບໍ່ຢ້ານຫຍັງດອກ ບ່າວບາງ ຂ້ອຍຢ້ານຕອນເຂົ້າຫ້ອງນ້ຳນີ້ ຢ້ານທີ່ສຸດອີ່ຫຼີ. ບໍ່ວ່າແຕ່ຫ້ອງນ້ຳເດ້ ຄັນເຮືອນແບບນີ້ຫັ້ນ ຢ້ານແບບເຮົາລົ້ມ. ໂດຍ ແລ້ວແຕ່ກຳແຕ່ເວນ. ປາດ ແຕ່ຄັນລົ້ມນີ້ຄືແບບ ຊ່ວຍແຕ່ຕົວເອງບໍ່ໄດ້ເດ້. ໂອ້. ແຕ່ວ່າຕ້ອງຄ່ອຍຈັບ ຄ່ອຍອັນນັ້ນໄປເນາະ ປະຄອງໄປ. ໂດຍ. ເພາະວ່າ ວ່າງ່າຍກໍຍ່າງໄວກໍບໍ່ໄດ້ແຫຼະເນາະ. ໂດຍ. ໂດຍ ຍ່າງໄວກໍບໍ່ໄດ້ ຍົກໜັກນີ້ກໍເຮັດບໍ່ໄດ້ແລ້ວເດ້ເນາະ. ຊິປະມານ 30 ໂລ ຍົກໄດ້ຢູ່ ແຕ່ວ່າຍົກໄດ້ກໍບໍ່ດົນ. ໂອ້ ເພາະວ່າມັນກໍຊິຄ່ອຍລອຍໄປເລື້ອຍ. ຍົກຂຶ້ນແລ້ວແຮງມັນກໍຄ່ອຍລອຍລົງ ລອຍລົງ. ໂອ້ ໄປເປັນນະ ຈັງຫວະດຶກແຮງນີ້ມັນກໍໄດ້ເຕັມທີ່ນະ. ມັນກໍຊິຄ່ອຍອ່ອນລົງ ອ່ອນລົງຂອງມັນ. ມັນບໍ່ຄືເຮົາປົກກະຕິເນາະ. ແມ່ນ. ປົກກະຕິ. ໄປເປັນນະ ໂອ້ຍເນາະ ໂຕ ເພາະວ່າແລ້ວກໍລືມຖາມ ທາງເອື້ອຍເພິ່ນກໍເຄີຍຕິດຕໍ່ມາຫາ ເຄີຍຖາມ ໃຜ? ກ່ຽວກັບເອື້ອຍບົວຄຳແຫຼະ ແມ່ນວ່າເອື້ອຍບົວຄຳນີ້ເນາະ. ບໍ່ຮູ້ໄດ໋ ອັນນີ້ບໍ່ຮູ້ ເພາະວ່າ ໂອ້ ຂ້າກໍບໍ່ມີບລັອກ ຂ້າກໍບໍ່ມີເຟສ ບໍ່ມີເຟສ ບໍ່ມີລາຍ ບໍ່ມີເບີ. ໂດຍ. ໂອ້ ຢ້ານວ່າເພິ່ນກໍໂທຖາມເຊັກຫາພີ່ນ້ອງແຖວນີ້ນະ ລາວໄປຢູ່ນຳເຈົ້າບໍ່ ລາວຢູ່ຈັ່ງໃດ ກໍບໍ່ໄດ້ຖົງບໍ່ໄດ້ຖາມ. ບໍ່ຈັກ ຜູ້ຂ້າບໍ່ຈັກເລີຍນະ. ແຕ່ຫັນຫຼັງອອກມາກໍຜູ້ຂ້າກໍບໍ່ໄດ້ໃສ່ໃຈເລີຍນະ. ຄືວ່າຕັດໃຈແລ້ວກໍຄືວ່າຕັດໃຈນະ. ໂດຍ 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 ຄຳໃດຄຳນັ້ນແຫຼະເນາະ. ໂດຍ. ໂອ້ຍ ຕາຍ ພີ່ນ້ອງ ວ່າກັນແລ້ວກະ ຍະ ພີ່ນ້ອງສາຍເລືອດດຽວກັນນີ້ມັນກະ ຂະໜາດພີ່ນ້ອງສາຍເລືອດດຽວກັນນີ້ຍັງແບບຊ່ຳນີ້ ກະເຊີນແບບຜູ້ອື່ນນະ ປ້າດ ຕາຊິຊ່ຳໃດເນາະ. ໂດຍ. ແຕ່ວ່າສາຍເລືອດເພິ່ນນີ້ກະຖືວ່າສຸດຍອດແລ້ວເນາະ. ແມ່ນ. ຂະໜາດວ່າຫຼານ ຫຼານບໍ່ນີ້ ຫຼື ຫຼານ ເອົາຫຼານ ເພິ່ນກະນັບຖືຫັ້ນແຫຼະເນາະ. ນັບຖືແຫຼະ ຈັ່ງວ່າໃຫ້ມາຢູ່ ໃຫ້ມາ ໂດຍ. ອາໄສນຳກັນ ຢູ່ນຳກັນເນາະ. ແມ່ນ. ໂດຍ ຮັກແພງເໝືອນພໍ່ ເໝືອນລຸງ ເໝືອນປ້າ ເນາະ. ໂດຍ. ເພິ່ນກໍຖືວ່າ ດີວ່າຊັ້ນເຖາະ ດີອີ່ຫຼີແຫຼະ ເພິ່ນກໍຍັງນັບຖືຮັກແພງຄືເກົ່າ ໃຫ້ພີ່ນ້ອງ. ໂດຍ. ຂະໜາດຫຼານແທ້ໆເດ້ນີ້. ຖືວ່າຈັກຊິວ່າຈັ່ງໃດແຫຼະ ບ່າວນົງກໍໄດ້ ບໍ່ຈັກແນວຊິວ່າ ໃຫ້ພີ່ນ້ອງກໍ ບ່າວນົງກໍເປັນຄົນຖາມຄົນບໍ່ຄ່ອຍເປັນປານໃດ. ເຫັນແລ້ວກໍດີຕົນເພິ່ນອີ່ຫຼີແຫຼະ. ເຮັດຫາຢູ່ຫາກິນກໍຍາກ ເຮັດນັ້ນກໍຍາກ ການໄປການມາເພິ່ນກໍລຳບາກ ຄ່ອຍໄປຄ່ອຍມາ ແບບນີ້ເລີຍພີ່ນ້ອງ. ໃຄແຕ່ວ່າເຮືອນຫຼານເພິ່ນກໍສະດວກສະບາຍຢູ່ ແຕ່ວ່າກໍຄືວ່າແຫຼະ ເຮືອນກໍເຮືອນຫຼານນັ້ນແຫຼະພີ່ນ້ອງ. ເຮືອນຫຼານ ເຮືອນເອື້ອຍນັ້ນແຫຼະ. ກໍມັນກໍບໍ່ແມ່ນເຮືອນເຈົ້າຂອງຄືເກົ່າ ແຕ່ວ່າມັນກໍໃຄແຕ່ວ່າເພິ່ນໃຈດີ ເພິ່ນເຫັນຄວາມດີຂອງນ້າບ່າວ ເພິ່ນກໍເລີຍມາໃຫ້ຢູ່ນຳ ພີ່ນ້ອງ. ໂດຍ. ໂຕ ປົກກະຕິແລ້ວນະ ບ່າວນົງ. ໂດຍ. ຈັ່ງໃດ FC ເພິ່ນຫຼາຍຄົນກໍມາຖາມ ເພິ່ນຊິເວົ້າບໍ່ຄືກັນເນາະ. ໂດຍ ໂດຍ ໂດຍ. ຊິເວົ້າແຕ່ກົກເລີຍເດີ. ໂດຍ ເອົ້າ. ຜູ້ຂ້າຢູ່ພຸ້ນ ຢູ່ເຮືອນຫຼັງພຸ້ນ. ໂອ້. ຢູ່ເຮືອນນຳອາຈານແມ່ພຸ້ນ. ອາຈານແມ່ ອາຈານແມ່ ອາຈານ ໄອ້ອິນທູອອນນະເດ້. ເອີ ອາຈານອິນທູອອນ. ໂອ້ ອັນບ້ານ ຄຸ້ນໆ ຄົວສຳມະໂນຄົວຜູ້ຂ້າກໍຂຶ້ນກັບເພິ່ນຢູ່ພຸ້ນ. ໂອ້. ບາດນີ້ແຫຼະ ເຮືອນຫຼັງເກົ່າຫຼັງນ້ອຍທີ່ຜູ້ຂ້າຢູ່ ມັນຊຸໂຊມ ມັນຮົ່ວ ມັນຫຍັງຫັ້ນນະ. ໂດຍ ໂດຍ ໂດຍ. ມັນຂຶ້ນແລ້ວມັນຢູ່ບໍ່ໄດ້. ໂດຍ. ແລະເອື້ອຍເພິ່ນກໍໄດ້ລົມກັບຫຼານນີ້ວ່າໃຫ້ຜູ້ຂ້າມານອນຢູ່ພີ້. ໂອ້ ໂດຍ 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 ເຂົ້າໃຈແລ້ວ. ສະແດງວ່າເຮືອນອ້າຍເພິ່ນຢູ່ພຸ້ນ ອາຈານອິນທູອອນ. ໂດຍ ບໍ່ແມ່ນເຮືອນຜູ້ຂ້າ ເຮືອນເອື້ອຍນະ ທີ່ວ່າຢູ່ພຸ້ນນະ ທີ່ວ່າຂຶ້ນສຳມະໂນຄົວຕົວເລກ ມັນຂຶ້ນຢູ່ພຸ້ນ. ໂອ້. ແຕ່ບັດນີ້ມັນນອນບໍ່ໄດ້ ແລ້ວກໍເລີຍມານອນຢູ່ພີ້. ໂດຍ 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 ໂດຍ. ແຕ່ວ່າຫຼັງນັ້ນຫັ້ນຊຸດໂຊມຄັກແລ້ວ. ຊຸດໂຊມຄັກແລ້ວ. ອໍ ຂ້າງໆໂຮງຮຽນເຮົານີ້ບໍ່? ໂດຍ. ອັນລົງທາງລຸ່ມນັ້ນແມ່ນບໍ່? ໂດຍ. ໂອ້. ແຍກຕົວນັ້ນໄດ້ ແຍກຕົວຂ້າງໜ້າ. ໂດຍ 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 ໝ່ອງໂຄ້ງຫັ້ນເນາະ ແລ້ວກໍແລ່ນໄປທາງອັນນັ້ນ. ໂອເຄ ໂອເຄ. ແຕ່ກ່ອນເພິ່ນຢູ່ຫັ້ນ. ແຕ່ກ່ອນ ແຕ່ມາແຕ່ທີແລກຫັ້ນນະ. ສະແດງວ່າມາແຕ່ເຊໂນນີ້ໄປຢູ່ຫັ້ນແລ້ວ? ບໍ່ ຕັ້ງແຕ່ກີ້ພຸ້ນນະ. ອໍ ຕັ້ງແຕ່ກີ້ ແຕ່ຄາວ 3 4 5 ປີຂຶ້ນ. ໂອ້ ສະໄໝກ່ອນ. ຕັ້ງແຕ່ຄາວແຂງແຮງແຕ່ກີ້ຫັ້ນນະ. ໂດຍ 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 ໂດຍ. ສະໄໝເພິ່ນຍັງແຂງແຮງ ໄປພີ່ນ້ອງ ເພິ່ນເຄີຍຢູ່ຫັ້ນ. ໂດຍ. ສະແດງວ່າສຳມະໂນຄົວນີ້ຍັງຢູ່ທາງນີ້ສະບາຍບາດນີ້ເນາະ. ຢູ່ນຳເອື້ອຍ ເພິ່ນກໍຖືວ່າເປັນເອື້ອຍຮັກເອື້ອຍແພງນີ້ບໍ່? ເອື້ອຍແທ້ໆນີ້ແຫຼະ. ເອື້ອຍແທ້ໆເລີຍ. ເອື້ອຍແບບເອື້ອຍໃນເຮືອນນີ້. ອໍ ຜູ້ນີ້ເປັນນ້ອງຜູ້ນັ້ນ. ໂອ້. ເອື້ອຍຜູ້ເຮືອນ ເຈົ້າຂອງເຮືອນນີ້ເປັນນ້ອງຜູ້ນັ້ນ. ໂດຍ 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 ໂດຍ. ຈັ່ງຊັ້ນໃຫ້ພີ່ນ້ອງເນາະ. ເອົ້າ ມື້ນີ້ກະ ໃຫ້ພີ່ນ້ອງກະ ຄັນຈື່ສຽງຈື່ນາມເພິ່ນ ຈື່ໜ້າຈື່ຕາກະມາໃຫ້ກຳລັງໃຈໃຫ້ອ້າຍເພິ່ນ ໃຫ້ເພິ່ນເນາະ. ຖືວ່າບ່າວນົງກະໄດ້ມາຕາມຫາວ່າຊັ້ນເຖາະ. ຕາມຫາກະຫຼາຍທິດເຕີບ ເພື່ອຊິຕັດສິນໃຈມາຫາ. ເຮົາກະເຫັນກະບໍ່ໄດ້ຢ້ານຫຍັງດອກ. ເຮົາກະຢາກມາຫາອີ່ຫຼີແຫຼະ ແຕ່ວ່າເຮົາກະຕ້ອງປຶກສາທາງ ມາຖາມກ່ອນ ເພື່ອຄວາມສະດວກທາງນີ້ໃຫ້ພີ່ນ້ອງ. ບາງເທື່ອຍາດຕິພີ່ນ້ອງເພິ່ນບໍ່ອຳນວຍຄວາມສະດວກ ແຕ່ວ່າເພິ່ນກະໃຫ້ຄວາມສະດວກດ້ວຍດີ. ບໍ່ມີຫຍັງຂັດຂ້ອງໄປພີ່ນ້ອງ. ໂດຍ. ອ້າຍເພິ່ນກະຢູ່ເຮືອນຄູ່ມື້ເນາະ. ໂດຍ. ຢູ່ເຮືອນຄູ່ມື້ ເພິ່ນກະບໍ່ໄດ້ໄປໃສນະ. ໄປ ບາງເທື່ອກໍໄປເຮືອນນັ້ນ ບາງມື້ກໍໄປເຮືອນນັ້ນ. ໂອ້ ເຮືອນຫຼັງເກົ່າ. ໂດຍ. ໂອ້ ໄປຢູ່ນຳເອື້ອຍນຳເອື້ອຍຢູ່ພຸ້ນ ບາງມື້ກໍ ບາງມື້ເນາະ ບາງມື້ກໍບໍ່ໄດ້ໄປ. ໂດຍ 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 ໂດຍ. ມື້ໃດມັນຍ່າງຄ່ອງໆ ສັງເກດຕົວເອງວ່າຊິຍ່າງຮອດກໍຍ່າງໄປຫັ້ນນະ. ໂອ້ ບໍ່ໄດ້ໃສ່ໄມ້ຄັນເທົ້າບໍ່? ບໍ່. ໂອ້ ໃສ່ກໍບໍ່ໄດ້ເນາະ ມືເຮົາກໍຈັບສັ່ນ. ມື້ໃດຄິດວ່າຍ່າງຮອດກໍໄປ ມື້ໃດຄິດວ່າຍ່າງບໍ່ຮອດແລ້ວກໍຢູ່. ໂດຍ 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 ໂດຍ. ເອົ້າ ໃຫ້ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ເບິດສູ່ຜູ້ສູ່ຄົນ ໃຫ້ພີ່ນ້ອງປ້າລຸງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ນີ້ຄືລຸງອາດ ເພິ່ນໃນນາມທີ່ຢູທູບເບີເພິ່ນວ່າລຸງອາດ ແຕ່ວ່າລຸ້ນບ່າວນົງກໍຊິສ່ຳວ່າລຸ້ນອ້າຍແຫຼະ ພີ່ນ້ອງ. ເພິ່ນຍັງບໍ່ທັນເຖົ້າປານໃດ ສ່ຳວ່າລຸ້ນອ້າຍ. ຂໍຖາມອາຍຸກ່ອນ ລືມເລີຍ. 51 ເລີຍ. 51 ໂອ້ 51 ອັນ. ໂດຍ. ໂດຍ ກໍບໍ່ໄດ້ຫຼວງໄດ້ຫຼາຍ ເພາະວ່າເບິ່ງຄົນ ເປັນຄົນແຂງແຮງ ພີ່ນ້ອງ ເປັນຄົນແຂງແຮງ ກ້າມເນື້ອແໜ້ນວ່າຊັ້ນເຖາະ. ຕ່າງແຕ່ວ່າເພິ່ນມາພົບພໍ້ກັບໂລຄາພະຍາດໂຕນີ້ແຫຼະ. ຄັນຊັ້ນເພິ່ນນະ ໂອ້ຍ ເປັນຄົນແຂງແຮງແທ້ພີ່ນ້ອງ. ເອົ້າ ຈະໄດ້ຂໍມອບຂອບໃຈຂອບພະຄຸນແຜ່ປ້າລຸງເດີ ເດີ ປ້າລຸງເປັນໃຫຍ່ ໂດຍ ຖ້າຜູ້ໃດເຫັນອົກເຫັນໃຈເພິ່ນກໍ ໂດຍ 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 ມື້ໜ້າມື້ໃນຊິມາໃໝ່ເນາະ. ໂດຍ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນຄຸນງາມຄວາມດີຂອງອ້າຍ ຫຼືແນມເຫັນອະດີດເກົ່າໆທີ່ຜ່ານມາທີ່ເພິ່ນເຄີຍຢູ່ທາງພຸ້ນນະ ຖ້າຢາກຊ່ອຍເຫຼືອເພິ່ນອີກກໍສາມາດຕິດຕໍ່ມາຫາບ່າວນົງໄດ້ພີ່ນ້ອງ. ບໍ່ວ່າຈະເປັນເຄື່ອງຢູ່ເຄື່ອງໃຊ້ ອາຫານຫວານຄາວ ກໍສາມາດຕິດຕໍ່ຫາບ່າວນົງ ແອັດໄລນ໌ມາໄດ້ເລີຍພີ່ນ້ອງ. ບ່າວນົງຍິນດີເປັນສະພານບຸນ ເພາະວ່າຢູ່ນີ້ກໍສ່ຳວ່າເຂດບ້ານບ່າວນົງໃກ້ໆເອງພີ່ນ້ອງ ມາຫາທາງນີ້ກໍເກືອບຊຸມື້ຊຸເວັນວ່າຊັ້ນເຖາະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນອ້າຍ. ເອົ້າ ສະບາຍດີ. ເອົ້າ ພໍ່ແມ່ພີ່ນ້ອງ ກ່ອນຊິປິດຄລິບກໍເລີຍມາເຫັນຫຼານນ້ອຍ ນີ້ແຫຼະຫຼານນ້ອຍພຸ້ນ ຫຼານທີ່ເພິ່ນ ທີ່ລຸງອາດເພິ່ນຢູ່ນຳໄປພີ່ນ້ອງ. ເອົ້າ ສະບາຍດີຫຼອຍ. ສະບາຍດີ. ໂດຍ ສະບາຍດີ ຜ່ານອັນນັ້ນກະມັນອອກມາພີ້ເລີຍ. ເອົ້າ ຊິຖາມເດີ ມາທາງນີ້ດີກວ່າພີ່ນ້ອງ. ອັນ ເຈົ້າເປັນຫຼານຂອງລຸງອາດບໍ່? ໂດຍ. ໂອ້ ເປັນລູກຂອງເອື້ອຍຂອງອ້າຍອາດເນາະ. ທັງສອງຄົນເລີຍບໍ່? ຢູ່ເຮືອນຄົນລະຫຼັງ. ໂອ້ ຢູ່ເຮືອນຄົນລະຫຼັງ. ໂດຍ. ແຕ່ວ່າມາຫຼິ້ນນຳໝໍ້. ໂດຍ. ຜູ້ໃດເປັນ ຜູ້ໃດຢູ່ເຮືອນຫຼັງນີ້? ຜູ້ນີ້. ອໍ ນ້ອງເພິ່ນຢູ່ອີກຫຼັງໜຶ່ງ. ໂດຍ. ໂອ້ ມາຫຼິ້ນນຳໃຫ້ເພິ່ນເນາະ. ຊື່ຫຍັງຊັ້ນ? ເມລາ. ໂອ້ ຊື່ເມລາ. ນ້ອງເດ? ນາງອອມໃຈ. ນາງອອມໃຈ. ໂອ້ ອັນມີ ຢູ່ນີ້ມີກັນຢູ່ຈັກຄົນ? ຫ້າ. ຫ້າບໍ່? ໂອ້ ມີກັນຢູ່ຫ້າຄົນ. ຫ້າຄົນນີ້ຄືເອື້ອຍອ້າຍນ້ອງເຈົ້າບໍ່? ຢູ່ກັບອ້າຍ ແລ້ວກະກັບພໍ່ ແລ້ວກັບລາວ ກັບນ້ອງ. ໂອ້ ເພາະວ່າແມ່ໄປເຮັດວຽກນຳເອື້ອຍຢູ່ວຽງ. ສະແດງວ່າເອື້ອຍຂອງອ້າຍອາດນະໄປເຮັດງານຢູ່ວຽງ. ເອື້ອຍເຮົາ. ເອື້ອຍເຈົ້າ. ໂດຍ. ໂອ້ ເອື້ອຍເຈົ້າໄປເຮັດງານຢູ່ວຽງ. ແນວຢູ່ແນວກິນກະຊື້ມາໃຫ້ເພິ່ນກິນນຳແບບນີ້ບໍ່? ໂອ້ ມີຫຍັງກະກິນນຳກັນແບບນີ້. ໂດຍ. ມີປູກິນປູ ມີປາກິນປາ ບໍ່ມີບໍ່ໄດ້ກິນ. ແມ່ນ ບາງທີກະອີ່ພໍ່ຊື້ໝາກປາໄວ້ໃຫ້ລາວ. ໂອ້. ບາງທີກະບໍ່ໄດ້ກິນນຳລາວຊ້ຳ. ຄ້າຍໆວ່າມີແຕ່ຊື້ໃຫ້ລາວຊື່ໆ ແຕ່ບໍ່ໄດ້ກິນຮ່ວມກັນ. ບາງທີເຮົາກະບໍ່ຢາກ. ກະວ່າອີ່ຫຼ້າເປັນໄວລຸ້ນເນາະ ກະບໍ່ຄ່ອຍໄດ້ກິນເຂົ້າຢູ່ເຮືອນເນາະ. ກິນກະຈອບກະແຈບກະໄປຫຼິ້ນຢ່າງດຽວ. ເຂົ້າໃຈ ເຂົ້າໃຈ. ບໍ່ ອັນນີ້ນ້າບ່າວຂ້ອຍຢາກມາຖາມ ມາຖາມຈາກຄົນທີ່ຢູ່ນຳກັນຫັ້ນນະວ່າ ລຸງອາດເພິ່ນກະຢູ່ນຳຊຸມເຈົ້າອີ່ຫຼີເນາະ. ເພິ່ນມາຢູ່ດົນເລີຍເນາະ ຈັກເດືອນໄດ້ບໍ່? ແຕ່ລາວມາຢູ່ແຕ່ເດືອນ 1. ໂອ້ ດຽວນີ້ເດືອນ 3 ແລ້ວເນາະ. ໂດຍ. ເດືອນ 3 ແລ້ວໄປພີ່ນ້ອງ 3 ເດືອນແລ້ວ. ປ້າດໂທ້ ເພິ່ນດີບໍ່? ເພິ່ນກະບໍ່ໄດ້ຮ້າຍຫຍັງຕິເນາະ. ເພິ່ນກະມາຢູ່ນຳ ກະດູແລເພິ່ນເດີ. ເພິ່ນຖືວ່າເພິ່ນກະບໍ່ມີທີ່ເພິ່ງທີ່ອາໄສ ຄັນຕົກເປັນເຮົາເດຊັ້ນ ຊິເປັນຈັ່ງໃດເນາະ? ດູແລກັນໄປນັ້ນແຫຼະ. ເພິ່ນກະແຮງເພິ່ນ ຄືເຫັນແຫຼະ ມືເພິ່ນກະເຮັດງານບໍ່ໄດ້. ດີແລ້ວມີຫຼານໃຈດີແບບນີ້. ໂອເຄ ແມ່ພີ່ນ້ອງ ຮຽນ ປ.ໃດແລ້ວນີ້? ປ.4. ອ້າຍ ປ.4 ແລ້ວ ບວກຫານຄູນລົບສະບາຍ. ໂຮງຮຽນປະຖົມບ້ານນີ້ແຫຼະ ແມ່ພີ່ນ້ອງ. ໂນນສະຫວ່າງ. ໂນນສະຫວ່າງເນາະ. ປ.4 ປ.5 ຮອດຈົບນະ ກະມາຮຽນມາ ມ.ຕົ້ນເດີບັດນີ້. ມ.ຕົ້ນ ຕິດເຮືອນເລີຍບາດນີ້ ສະບາຍ. ເອົ້າ ບາຍບາຍເພິ່ນແດ່. ໂອເຄ ແມ່ພີ່ນ້ອງ ນີ້ກະຄືລູກຫຼານເພິ່ນນັ້ນແຫຼະເດີ ແມ່ພີ່ນ້ອງເອີຍ. ແລ້ວກະເຮືອນນີ້ກະມີຮ້ານຕັດຜົມ ບາເບີ ມີຮ້ານຕັດຜົມຄັກແນ່ ລູກຫຼານເພິ່ນນີ້ແຫຼະເປັນຮ້ານຕັດຜົມ. ໂອເຄ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນບາດນີ້. ເປັນຈັ່ງໃດກະຂອບມົກຂອບໃຈ ຂອບພະຄຸນພໍ່ແມ່ປ້າລຸງ. ເອົ້າ ພໍ່ແມ່ພີ່ນ້ອງ ກະຫຼັງຈາກທີ່ໄດ້ສຳພາດລຸງອາດໄປແລ້ວເນາະ ຫຼືອ້າຍອາດ ພໍ່ແມ່ພີ່ນ້ອງກະເຫັນ ສະແດງຄວາມຄິດເຫັນໄດ້ເດີ ພໍ່ແມ່ພີ່ນ້ອງເດີ ຈື່ໜ້າຈື່ຕາເພິ່ນ ບາງຄົນອາດຈະຈື່ແນ່ນອນ ພໍ່ແມ່ພີ່ນ້ອງ. ຕອນນີ້ລຸງອາດເພິ່ນກະມາຢູ່ທາງເມືອງຊົນນີ້ແຫຼະ ພໍ່ແມ່ພີ່ນ້ອງ ຕິດກັບບ້ານບ່າວນົງນັ້ນແຫຼະ ເຊິ່ງກະບ່າວນົງກະມາທາງນີ້ຄູ່ມື້ ເພາະວ່າມາອັບຄລິບ ມາອັບຄລິບລົງ ມາເອົາ ຊື້ເຄື່ອງຊື້ຂອງໄປຊ່ອຍເຫຼືອ ມາທາງນີ້ຕະຫຼອດ ພໍ່ແມ່ພີ່ນ້ອງ. ຈັ່ງໃດກະໃຫ້ກຳລັງໃຈເພິ່ນ ພໍ່ແມ່ພີ່ນ້ອງ ປ້າລຸງທີ່ຕິດຕາມຕັ້ງແຕ່ລຸ້ນບ່າວຕຽງເພິ່ນໄປຊ່ອຍ ພໍ່ແມ່ພີ່ນ້ອງ. ບ່າວນົງເຫັນແລ້ວ ໂອ້ ຕາດີຕົນ ໃຄແຕ່ວ່າຫຼານເພິ່ນໃຈດີ ພໍ່ແມ່ພີ່ນ້ອງ. ລູກຫຼານເອື້ອຍເພິ່ນນັ້ນແຫຼະໃຈດີ ຫຼານໆເພິ່ນກໍດູແລຢ່າງດີ ພໍ່ແມ່ພີ່ນ້ອງ. ເອົ້າ ວັນນີ້ກະພໍ່ແມ່ພີ່ນ້ອງໃດທີ່ຢາກຊ່ອຍເຫຼືອ ຫຼືຢາກສະໜັບສະໜູນເພິ່ນ ຊ່ວງທີ່ເພິ່ນຍັງບໍ່ມີ ພໍ່ແມ່ພີ່ນ້ອງ ກໍສາມາດຕິດຕໍ່ຫາບ່າວນົງໄດ້ເດີ ສະແກນລາຍໄດ້. ບ່າວນົງຍິນດີເປັນສະພານບຸນ ພໍ່ແມ່ພີ່ນ້ອງ ບ້ານໃກ້ເຮືອນຄຽງໃກ້ໆກັນນະ ພໍ່ແມ່ພີ່ນ້ອງ. ຂອບພະຄຸນຫຼາຍໆ ເບິດທຸກຜູ້ທຸກຄົນ ປ້າລຸງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ. ສະບາຍດີ ສະຫວັດດີຄັບ.